ກະຊວງການເງິນກຽມອອກພັນທະບັດລັດຖະບານຊຸດໃໝ່ 2,700 ຕື້ກີບ ແລະ ອີກສາມສະກຸນເງິນ. ສະໜັບສະໜູນໂດຍທະນາຄານອິນໂດຈີນ. ໃນວັນທີ 14 ມີນາ 2025 ຜ່ານມານີ້, ທີ່ສຳນັກງານໃຫຍ່ຕະຫຼາດຫຼັກຊັບລາວ ໄດ້ຈັດຖະແຫຼງຂ່າວການຈຳໜ່າຍພັນທະບັດລັດຖະບານຊຸດໃໝ່ ປີ 2025 ຜ່ານຕະຫຼາດຫຼັກຊັບລາວ, ໂດຍການເປັນປະທານຮ່ວມຂອງທ່ານ ນິເລດ ກິນນະວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ, ທ່ານ ເທບສະຫວັນ ກິດຕິຍະວົງ ຜູ້ອຳນວຍການຕະຫຼາດຫຼັກຊັບ ທຄຕລ ກທ ຈຳກັດ, ທ່ານ ສຽວສະຫວາດ ທີລະກຸນ ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ, ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDBS ແລະ ທ່ານ ລິນ ລີ ຜູ້ອຳນວຍການບໍລິສັດຫຼັກຊັບລາວຈີນມະຫາຊົນ ແລະ ມີຜູ້ຕາງໜ້າຈາກເຈັດທະນາຄານກ່ຽວຂ້ອງເຂົ້າຮ່ວມ. ທ່ານ ວິເລດ ກິນນະວົງ ໄດ້ມີຄຳເຫັນວ່າ ກະຊວງການເງິນໄດ້ອອກພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວ ປີນີ້ໄດ້ກ້າວເຂົ້າສູ່ປີທີ 8 ແລ້ວ, ເລີ່ມແຕ່ປີ 2018 ຫາປີ 2025 ເຊິ່ງເຫັນວ່າການຈຳໜ່າຍພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວ ໄດ້ຮັບການຕອບຮັບເປັນຢ່າງດີ ຈາກຜູ້ລົງທຶນທັງພາຍໃນ ແລະ ຕ່າງປະເທດ, ທັງບຸກຄົນ ແລະ ນິຕິບຸກຄົນ. ໃນໄລຍະຜ່ານມາ, ກະຊວງການເງິນໄດ້ຮ່ວມມືກັບຕະຫຼາດຫຼັກຊັບລາວ, ບໍລິສັດຫຼັກຊັບ ທຄຕລ ກທ ຈຳກັດ, ບໍລິສັດຫຼັກຊັບລາວຈີນມະຫາຊົນ ແລະ ບໍລິສັດຫຼັກຊັບ LDBS. ໃນເບື້ອງຕົ້ນ, ການຈຳໜ່າຍພັນທະບັດລັດຖະບານມີພຽງສະກຸນເງິນກີບເທົ່ານັ້ນ. ຕໍ່ມາຈຶ່ງມີການອອກຈຳໜ່າຍສະກຸນເງິນໂດລາໃນປີ 2020, ສະກຸນເງິນບາດໃນປີ 2023 ແລະ ສະກຸນເງິນຢວນໃນປີ 2024 ຕາມລຳດັບ. ການອອກຈຳໜ່າຍພັນທະບັດດັ່ງກ່າວນັ້ນ ເຫັນວ່າທຸກພາກສ່ວນໄດ້ມີການຮ່ວມມືເອົາໃຈໃສ່ໃນການຈຳໜ່າຍຈົນປະສົບຜົນສຳເລັດ ແລະ ໄດ້ປະຕິບັດພັນທະໃນການຈ່າຍຕົ້ນທຶນ ແລະ ດອກເບ້ຍໃຫ້ຜູ້ລົງທຶນຢ່າງເຄັ່ງຄັດ, ໂດຍຄົບຕາມຈຳນວນ ແລະ ຖືກຕ້ອງຕາມເວລາທີ່ກຳນົດໄວ້. ນີ້ແມ່ນຂີດໝາຍສຳຄັນອັນໜຶ່ງທີ່ເຮັດໃຫ້ຜູ້ລົງທຶນເຊື່ອໝັ້ນ ແລະ ເລືອກລົງທຶນໃນພັນທະບັດລັດຖະບານ. ຈາກຜົນງານອັນໂດດເດັ່ນຜ່ານມາ, ທາງກະຊວງການເງິນຈຶ່ງເຫັນດີສືບຕໍ່ໃຫ້ມີການຈຳໜ່າຍພັນທະບັດລັດຖະບານປີ 2025 ຜ່ານຕະຫຼາດຫຼັກຊັບລາວ, ລວມມີສະກຸນເງິນກີບຈຳນວນ 2,700 ຕື້ກີບ, ສະກຸນເງິນໂດລາສະຫະລັດຈຳນວນ 100 ລ້ານໂດລາສະຫະລັດ, ສະກຸນເງິນບາດຈຳນວນ 6,500 ລ້ານບາດ ແລະ ສະກຸນເງິນຢວນຈຳນວນ 200 ລ້ານຢວນ ເປັນຕົ້ນ, ໄປຈົນກວ່າຈະສຳເລັດ. ຢາກໄປຮຽນຕໍ່ຕ່າງປະເທດ, ພາສາອັງກິດຕ້ອງຢູ່ໃນລະດັບໃດ? ຕອນນີ້ເຮົາຢູ່ທີ່ Wall Street English ເນາະ, ເຊິ່ງເປັນໂຮງຮຽນພາສາອັງກິດທີ່ແບບຊື່ດັງເລີຍ, ຕັ້ງຢູ່ວຽງຈັນເຊັນເຕີນີ້ເອງເນາະ. ດຽວເຮົາມາລອງຖາມອາຈານຢູ່ Wall Street ນີ້ກັນເລີຍວ່າຕ້ອງມີພາສາອັງກິດລະດັບໃດ. ມາກັນເລີຍ. Hello, sir. Hello. Could you, like, introduce yourself a bit? My name is Steve. I'm from the US and I'm a teacher here at Wall Street. First question, I'm just curious that what is the difference of the Wall Street English and others English school? It's very different. Wall Street English uses a blended learning model, so you can study online at home and you also have classes here in person. So that makes it very flexible. There's also no tests, but we do have small encounter classes where teachers will help the students practice and assess them, and there's only four students in that class. We also have complementary classes and social clubs that are a little bit more fun and engaging ways to learn. Okay, now we're gonna jump into our main question. What is the English level that we have to reach to study abroad? It's a very big question. Usually you need to have an IELTS score of 6 or higher. 6 or higher? 6 or higher. Can be pretty tough, but if you practice a lot, you can do it. In Wall Street English, do you have any course or the English course to, like, provide to the student about IELTS? We have a core course which helps build a general English foundation, and we are all going to also offer an IELTS class that will help students reach a certain IELTS score. Wall Street English has a free consultation if you want to check your English level. So we could let you know about where you are and what you need to do to raise it up to where you want to be. Oh, I see. For free? For free, yes. Wow. All right, thank you for the information. I think it's quite crystal clear for the student or even the employees that they interesting to study English. Okay. Alright. Glad I could help. ທີນີ້ເຮົາກໍຮູ້ກັນແລ້ວເນາະວ່າຕ້ອງມີລະດັບພາສາອັງກິດເທົ່າໃດຈຶ່ງສາມາດຮຽນຕໍ່ຕ່າງປະເທດໄດ້ ແລະ ທາງ Wall Street English ເນາະ ເພິ່ນກໍມີຄອສທີ່ວ່າເໝາະກັບທຸກຄົນທີ່ຢາກຈະພັດທະນາທັກສະທາງດ້ານພາສາອັງກິດ ແລະ ທີ່ສຳຄັນຄືທີ່ອາຈານສະຕີຟໄດ້ເວົ້າໄປເນາະ ວ່າສາມາດມາວັດລະດັບພາສາອັງກິດຢູ່ນີ້ໄດ້ແບບຟຣີໆເລີຍເນາະ. ສຳລັບໃຜທີ່ສົນໃຈກະສາມາດມາໄດ້ເລີຍທີ່ Wall Street English ເນາະ ແລະ ທີ່ສຳຄັນເນາະທຸກຄົນ ຕອນນີ້ແມ່ນຄ່າເທີມທີ່ Wall Street English ເນາະ ສາມາດຊຳລະຜ່ານ DynaPay ໄດ້ແລ້ວ. ເພາະຖ້າທ່ານຊຳລະຜ່ານ DynaPay ເນາະ ທ່ານກໍສາມາດແບ່ງຈ່າຍຄ່າເທີມເປັນງວດໆໄດ້ ຕັ້ງແຕ່ 6 ເຖິງ 12 ເດືອນກັນເລີຍ. ພິເສດໄປກວ່ານັ້ນເນາະ ຖ້າທ່ານຊຳລະຜ່ານ DynaPay ທ່ານຈະໄດ້ຮັບລາຄາທີ່ພິເສດກວ່າປົກກະຕິ ແລະ ໃຫ້ຟ້າວກັນເລີຍເດີທຸກຄົນ ເພາະວ່າໂປຣໂມຊັນນີ້ຈະໝົດເຂດພາຍໃນ 31 ມີນານີ້ເທົ່ານັ້ນເດີ. ຢ່າລືມເດີທຸກຄົນ ຖ້າຢາກພັດທະນາທັກສະທາງດ້ານພາສາອັງກິດ ແມ່ນໃຫ້ມາທີ່ Wall Street English ນີ້ເດີ ແລະ ຢ່າລືມຊຳລະດ້ວຍ DynaPay. ບາຍບາຍ.